ເປັນຈັ່ງໃດ ຕໍ່ໄກ່ຫັ້ນ ເວົ້າສູ່ຟັງໜ່ອຍດູ. ຂ້ອຍຫັ້ນບໍ່ໄດ້ຕໍ່ ໃຜໄມ້ຕໍ່ ໃຜເປັນຜູ້ປັກໃຫ້? ຂ້ອຍປັກ. ເດ້ ນາຍພານນີ້ເປັນຄົນປັກ. ອໍ ຫ່າງສ່ຳໃດກັບໄກ່ປະມານວ່າ? ກະຂ້ອຍປັກນີ້ບໍ່ເຄີຍປັກແບບນີ້ຈັກເທື່ອເລີຍ. ຈະປັກແບບໃດ? ຂ້ອຍປັກຫຸ້ມເລີຍ ບັກກວ້າງໆເລີຍ. ແບບ ຫ່າງກັນສ່ຳໃດ? ຫ່າງກັນປະມານວ່າ? ຫ່າງກັນບໍ່? ແມ່ນ. ກະຫ່າງປະມານພີ້ແຫຼະ ພີ້ແຫຼະລູກ. ໂອ້ ຫ່າງກັນນະ ນອນໄປຊີ້ບໍ່? ເອີ ນອນເລີຍ. ນອນອີ່ຫຼີເພິ່ນນີ້ທຸກຄົນ. ໂອ້ ນີ້ແຫຼະໄກ່ປ່າໂຕເປັນໆ ທຸກຄົນເອີຍ. ຕາແດງໃຈວາຍເລີຍ. ບ່າວສັນຍາຕິບໍ່ໄດ້ ເຮັດແນວໃດກໍບໍ່ໄດ້ທຸກຄົນ. ຊິເຮັດແບບໃດອັນນີ້ນະ? ນາຍພານຊິເອົາໄວ້ຊິລ້ຽງບໍ່? ຊິກິນຫັ້ນແຫຼະ. ອໍ ກິນກໍມື້ອື່ນພຸ້ນແຫຼະ ຖ້າໄລ່ມາອີກກ່ອນ. ກິນຜູ້ດຽວກໍບໍ່ແຊບເນາະ. ແນວເຈົ້າບໍ່ກິນນຳ. ເອົາ ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມກາງຄືນນະ. ຕອນນີ້ກໍຕີ 1 31 ນາທີທຸກຄົນ. ເຮົາຊິໄດ້ໄປໄຕ່ຕາກັບພານທອງທຸກຄົນ. ນອນບໍ່ຫຼັບຄືນນີ້. ໂອ້ຍ ພານທອງເດ້ ເປັນຈັ່ງໃດ ຫຼັບຢູ່ບໍ່? ບໍ່ຫຼັບ. ບັດເຊືອບຫຼັບແຫຼະທຸກຄົນ. ກໍເປັນຄວາມຝັນມານະ. ເພິ່ນບອກວ່າ ພໍ່ບອກວ່າໄປນຳບໍ່ໄດ້ເດີ ວ່າປຸກພານທອງຫັ້ນວ່າ ປຸກນຳແມ່ວ່າ. ກໍເລີຍວ່າປຸກພານທອງພຸ້ນແຫຼະ ຊິໄປໄຕ່ຕາທາງພັນຮຽງທັບໄດ້ພຸ້ນແຫຼະເນາະ. ເຮືອເຮົາໄປຮອດບໍ່ຢູ່ພຸ້ນ? ຮອດ. ຮອດບໍ່? ຮອດ. ໃກ້ອີກ. ນັ້ນແຫຼະ ຮອດແຕ່ສ່ຳນັ້ນແຫຼະ. ຮອດແຕ່ສ່ຳນັ້ນ. ໄປລຸ້ນນຳກັນທຸກຄົນວ່າຊິເປັນຈັ່ງໃດໃນຄ່ຳຄືນນີ້ນະ. ເຮືອຢາກຮົ່ວນີ້ທຸກຄົນເອີຍ ເຮົາຈຳເປັນຕ້ອງໄດ້ສະ. ທີແລກເຮົາວ່າຊິເອົາມາຢານະ ເອົາຂຶ້ນມາຢາ ແລ້ວກໍບໍ່ໄດ້ຢາຊ້ຳ ມັນບໍ່ມີຂີ້ສີ ກໍເລີຍວ່າຢ່າມັນ ສຸດໜ້າພຸ້ນແຫຼະ ຈັ່ງຢາມັນ. ເຈົ້າບໍ່ເຫັນພັນຮຽງເຊື່ອງບໍ່ ນາຍພານ? ເຫັນຢູ່ ລາວກໍຍ່າງເຂົ້າມານີ້ໃນກໍໄຜ່ເດີລາວ. ໂອ້ ລາວວ່າໃນກໍໄຜ່ເດີ. ເອີ ໃນກໍໄຜ່. ແບບວ່າໃນກໍໄຜ່ ກໍໃນກໍໄຜ່ແຫຼະນະທຸກຄົນ. ຫາໄມ້ພາຍບໍ່ພໍ້ນະ. ມີຈັກກໍໄຜ່? ກໍໄຜ່ດຽວນີ້. ກໍໄມ້ໄຫຼ ລົງມາແລ້ວທຸກຄົນ. ບາດນີ້ມາກັບພານທອງນະ ບໍ່ຮູ້ວ່າຊິເປັນຈັ່ງໃດໃນຄ່ຳຄືນນີ້ ໝານຫຼືບໍ່ໝານກໍໄປລຸ້ນນຳກັນຕໍ່ໜ້າທຸກຄົນ. ໂອ້ຍ ລົງມາຮອດນ້ຳນີ້ໜາວເລີຍທຸກຄົນເອີຍ. ໄປລຸ້ນນຳກັນ. ເສຍໃຈແຮງອີ່ຫຼີທຸກຄົນເອີຍ. ບັກຖອກໂຕບັກໃຫຍ່ໜຶ່ງ ມັນຂວ້ຳນ້ຳ ວ່າຊິທັນຄັກໆກໍບໍ່ທັນນະ. ຄັນເຮືອບໍ່ຄາຄອນນີ້ ພໍດີເປະເລີຍທຸກຄົນ. ແມ່ນບໍ່ ສຽງໄກ່ປ່າຂັນຫະ? ໄກ່ປ່າກໍຂັນແຫຼະ ປະມານຕີ 2 ນີ້ແຫຼະທຸກຄົນຕອນນີ້. ໄປກັບກ່ອນທຸກຄົນເອີຍ ລ່ອງເຮືອກັບ ວ່າຊິເຫັນຫຼືບໍ່ເຫັນ ລໍລຸ້ນນຳກັນເລີຍນະ. ພາດຈົນໄດ້ທຸກຄົນເອີຍ. ໂອ້ຍ ມັນໄປໝາດໆເລີຍທຸກຄົນ. ນ້ຳນີ້ຍັງເຜືອດເຕັມເບິດເລີຍນະ ເຜືອດ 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 ເຜືອດແຮງອີ່ຫຼີ ລໍມັນມາໃສ່ເຮືອທຸກຄົນ. ແຕ່ວ່າທາງເຮົາຫັ້ນພາຍເຮືອໄປແລ້ວມັນຄາຄອນ ຜິດໃຈແຮງອີ່ຫຼີ. ຕອນນີ້ບ່າວສັນຍາກັບຮອດທັບແລ້ວນະທຸກຄົນ. ຢູ່ອີກຈັກໜ້ອຍກໍບາງທີກໍຊິລ່ອງເຮືອກັບອີກ. ໄປທຸກຄົນ. ໂອ້ຍ ເສຍດາຍແຮງອີ່ຫຼີ. ແຈ້ງແລ້ວທຸກຄົນເອີຍ. ຄິດວ່າຊິໄປຕໍ່ໄກ່ຕອນເຊົ້ານີ້ ໄກ່ຂັນຫຼາຍໆທຸກຄົນ. ບ່າວສັນຍາບໍ່ໄປ ປ່ຽນໃຈໃໝ່ແລ້ວ. ເປັນຫຍັງຈັ່ງວ່າບໍ່ໄປອີກ? ຄື້ນເຮົາບໍ່ມາດຕະຖານທຸກຄົນ. ມີແຕ່ເຮົາຊິຖ້າໄປຖຽງນານ້ອຍທຸກຄົນ ເພາະວ່າອາວຸດມີຢູ່ພຸ້ນນະ. ເຮົາໄດ້ອາວຸດຍັງວ່າໄຄ ໄປຕໍ່ມັນເຂົ້າມາ ເຮົາຈັ່ງໄດ້ທັບເອົາໂລດ ມັນຈັ່ງສະບາຍ ແມ່ນບໍ່ນາຍພານ? ແມ່ນ ແບບນີ້ນີ້ ໂອ້ຍ ພໍດີຫຶນ. ເມື່ອວານນີ້ມັນເຂົ້າມາທຸກຄົນ. ໂອ້ຍ ເສຍດາຍແຮງເລີຍນະ. ສາມສີ່ໂຕພຸ້ນເນາະ. ໂອ້ ສາມສີ່ໂຕ. ບາດນີ້ມັນເຂົ້າມາ ເຮົາພັດບໍ່ໄດ້ໄດ້ຫຍັງເລີຍເດ້. ແມ່ນ. ຖ້າມັນເຕະກັນ ຈັກເຫິງປານໃດໝູຊິເຕະກັນ. ເຮົາຜູ້ທ່ານຈົນລໍຄອຍ ຈົນ ໂອ້ ແນນໄມ້ນີ້ບໍ່ໄດ້ຕີງເລີຍ ເໜັບຢູ່ຈັ່ງຊັ້ນໃນຕົ້ນໄມ້. ຢ້ານມັນເຫັນກໍພໍແຮງ ສຸດທ້າຍກໍເຫັນຄືເກົ່າ. ຕາໄກ່ມັນດີເດ້ ຕາໄກ່ໃດ໋ ຕາໄກ່ມັນດີເນາະ. ດີອີ່ຫຼີ ຕາໄກ່ນີ້ ແມ່ນ ຍອມຮັບເລີຍທຸກຄົນເອີຍ. ມັນເຫັນເສີຍ ລີ້ໄປໄດ້ລີ້ໂລດ. ຢາກໄປຕໍ່ໄກ່ຢູ່ທຸກຄົນເອີຍ ແຕ່ໄປບໍ່ໄດ້ນະ ມີແຕ່ຄື້ນ ມັນບໍ່ຢາກເຕະ ກໍເລີຍວ່າຖ້າເອົາອາວຸດຢູ່ຖຽງນານ້ອຍພຸ້ນລະ ຈັ່ງເຮົາໄດ້ໄປຕໍ່. ມີແຕ່ໃຫ້ນາຍພານໃໝ່ໜຶ້ງເຂົ້າທຸກຄົນ ເຮົາກໍຊິອຸ່ນຕົ້ມກະລອກຫັ້ນແຫຼະທຸກຄົນເອີຍ ພໍໄດ້ກິນ ພໍໄດ້ເດີນທາງຕໍ່ນະ. ມື້ຄືນນີ້ກໍທັງພານທອງເພິ່ນກໍນອນນີ້ ນາຍພານໃໝ່ ບ່າວສັນຍານອນພຸ້ນທຸກຄົນເອີຍ. ໄປໄຕ່ຕາກໍຄືວ່າຫັ້ນແຫຼະ ໂອ້ຍ ຄັນບໍ່ຄາຄອນໄມ້ມື້ຄືນນີ້ໄດ້ທັບ ຂຶ້ນອ້າຍແລ້ວທຸກຄົນ. ໂອ້ ໂອ້ ເຂົ້າສວດເລີຍນະ. ຖ້າພານທອງມາທຸກຄົນ ໃຫ້ເພິ່ນໄປຄົນດຽວ ບ່າວສັນຍາບໍ່ໄດ້ໄປ. ຫຼັງຈາກເພິ່ນມາ ເຮົາກິນເຂົ້າກິນນ້ຳແລ້ວກໍພຸ້ນແຫຼະ ມຸ່ງໜ້າໄປຖຽງນານ້ອຍ. ຖຽງນານ້ອຍກໍຊິບໍ່ໄດ້ຢູ່ດອກທຸກຄົນ ຊິໄດ້ຂຶ້ນ ຜົວລາວເລີຍ ເພາະວ່າຈຸດປະສົງຂອງເຮົາຊິໄດ້ໄປເຮັດຕູບ ຫຼືວ່າເຮັດບ່ອນຢູ່ໃນເທິງພູເຂົານະ. ນັ່ງຖ້າພານທອງແທ້ທຸກຄົນເອີຍ ຖ້າເພິ່ນມາ. ຫຼັງຈາກເພິ່ນມາແລ້ວກໍຊິໄດ້ເດີນທາງເລີຍນະ ປັ່ນກິນເຂົ້າ ແລ້ວກໍເດີນທາງພຸ້ນແຫຼະ ໄປຖຽງນານ້ອຍນາໃຫຍ່ພຸ້ນແຫຼະທຸກຄົນເອີຍ. ເຮົາຊິຂຶ້ນພູອາເລົາແດ່ ໄປເຮັດຖຽງ ຫຼືວ່າເຮັດກະຕ໊ອບນ້ອຍ. ທາງເຮົາກໍບໍ່ໄດ້ໄປຕໍ່ໄກ່ ຖ້າເພິ່ນຢ່າງດຽວ. ບໍ່ໄດ້ຍິນສຽງໄກ່ເພິ່ນຂັນເນາະ? ບໍ່ໄດ້ຍິນ ຖ້າໜຶ້ງເຂົ້າກໍສຸກສອງຫວດແຫຼະ ຍັງບໍ່ທັນໄດ້ມາຢູ່ນີ້. ຫັ້ນເດ້ ໄກ່ປ່າຂັນມາເລື້ອຍໆນະທຸກຄົນ. ໂອ້ ອັນນັ້ນກໍສຽງໄກ່ປ່າ ແຕ່ວ່າເຮົາຊິໄປຕໍ່ຄືນຄືເກົ່າທຸກຄົນເອີຍ. ເບິ່ງ ຊິໄປລອງເບິ່ງ ມັນມາກວນສອງສາມເທື່ອແລ້ວເນາະ ນາຍພານເນາະ. ແມ່ນ ໆ ບໍ່ຈັກໄກ່ແມ່ ບໍ່ຈັກໄກ່ຜູ້. ວ່າຊິຍ່າງໄປຕໍ່ໄກ່ທຸກຄົນ ບັງເອີນຍ່າງໄປຮອດ ພັດວ່າບິນອອກສອງໂຕ ໄກ່ຜູ້ກັບໄກ່ແມ່ ກໍເລີຍວ່າຍ່າງມາຄືນ. ຍ່າງມາພັດເຫັນພານທອງມາແຫຼະທຸກຄົນ. ເປັນຈັ່ງໃດນາຍພານ ມັນບໍ່ໄດ້ເຂົ້າເລີຍບໍ່? ເຂົ້າ. ໄກ່ຊ່າງຫຼາຍກະດັກກະດໍ ແຖວໆນີ້ມີແຕ່ໄກ່. ປ້າ ເຫຍົາໆຢູ່ທຸກຄົນເອີຍ. ຂ້ອຍໄປຕໍ່ຫາມັນເຂົ້າມາ ແລ່ນເຂົ້າມາ ຈັກມັນເຫັນຂ້ອຍ ຈັກມັນເຫັນກ້ອງ ແລ່ນກັບ ແລ່ນອອກຄື. ນີ້ ບາດນີ້ ມານີ້ ເດີຊິເວົ້າໃຫ້ຟັງນີ້ ມານີ້ ວັນນີ້ໄດ້ຂ້າມໄປຫ້ວຍຢູ່ໜ້ອຍໜຶ່ງ ບໍ່ ຕ້ອງຂ້ອຍກັບມາອັນນີ້ ຂ້ອຍໄດ້ຍິນມັນຂັນຢູ່ນີ້ເນາະ. ແມ່ນ. ຂ້ອຍກໍຫ້ອຍໄກ່ຂ້ອຍໄວ້ແນວນີ້ ນີ້ ໄກ່ໄວ້ແນວນີ້ ມັນກໍບິນປື້ໄປຕຶບໆໆໆໃສ່ ໄກ່ຂ້ອຍບິນໃສ່ ໄກ່ຂ້ອຍຫ້ອຍເອີ້ນໂຕະ ມັນກໍໄປທາງມັນ ມັນກໍໄປ ມັນຕື່ນເລີຍ. ສູ່ຄົນຊິຢາກບິນໃສ່ກັນ ຄົງວ່າຊິຍິງເອົາກັບປືນເດ້. ແມ່ນ ໄປໆໆ ກິນເຂົ້າກິນນ້ຳ ຈັ່ງເດີນທາງຕໍ່. ມາທຸກຄົນກິນເຂົ້ານຳກັນ ອາຫານເກົ່າເຮົາມື້ຄືນນີ້ນະ ນີ້ຫາ ຕົ້ມກະລອກ ຈັກເປັນຈັ່ງໃດແຫຼະທຸກຄົນເອີຍ. ຍັງແຊບຄືເກົ່າ ແຕ່ກໍວ່າບໍ່ຢາກປານໃດ ເພາະວ່າຂອງເຮົາກິນແລ້ວຫັ້ນນະ ເຮົາບໍ່ມີແນວກິນກໍຈຳເປັນກິນຕໍ່ທຸກຄົນເອີຍ. ກິນແລ້ວກໍພຸ້ນແຫຼະ ຈຸດປະສົງຂອງເຮົາກໍຂຶ້ນພູ ໄປຫາເຮັດກະຕ໊ອບ ຫຼືວ່າຖຽງນານ້ອຍກໍວ່າແມ່ນ. ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກໍຊິໄດ້ເກັບເຄື່ອງເກັບຂອງ ເດີນທາງໄປຖຽງນານ້ອຍພຸ້ນແຫຼະ. ໂອ້ຍ ຍ້າຍທີ່ພັກໃໝ່ແຫຼະ ມື້ຄືນນີ້ວ່າຊິໄດ້ມານກໍບໍ່ໄດ້ມານທຸກຄົນເອີຍ. ເປັນຈັ່ງໃດເດ້ລົດເຮົານີ້ ບໍ່ໄດ້ເບິ່ງນ້ຳມັນສ່ຳໃດ ເບິ່ງ ເຊືອກຜູກເອົາທຸກຄົນ ອັນນີ້ຫາ ພຸ້ນແຫຼະ ລົງໜ້ອຍ ຈັ່ງເຮົາຊິແກ້ໄຂໃໝ່ກໍວ່າແມ່ນ ລົງບືນບໍ່ຄື ຈັ່ງຊິແກ້ໄຂ. ມີແຕ່ຊິລຸຍຕໍ່ບາດນີ້ ກະກຽມນາຍພານບາດນີ້. ໂອ້ ເຂົ້າໃສ່ແບບນີ້ເລີຍບໍ່ ບໍ່ຫຼຸດບໍ່ນີ້ຫາ? ມັດໄວ້ ຖົງເພິ່ນມື້ວານນີ້ແຫຼະ ເຫ່ຍ ຖົງບ່າວເປົາເພິ່ນທຸກຄົນ. ນາຍພານໄປນຳໄກເຕີບບໍ່? ໂອ້ 3-4 ຫຼັກບໍ່ຢາກ. ໂອ້ ເຈົ້າກໍເຮັດລົດລົ້ມແລ້ວກໍບໍ່ສ່ອງເບິ່ງທາງຫຼັງອີກ. ຍ້າຍທີ່ພັກແລ້ວທຸກຄົນ ບາດນີ້ທາງພານທອງເພິ່ນໄປກ່ອນແລ້ວນະ ຜູ້ ປ່ອຍໃຫ້ເພິ່ນໄປກ່ອນ ເພາະວ່າເພິ່ນພ້າວ ບໍ່ແມ່ນພ້າວທຸກຄົນ ມັນຕ່ຳເນາະ ເພິ່ນຊ້າ. ແມ່ນ ລົດ ເວົ້າງ່າຍວ່າເພິ່ນຊ້າທຸກຄົນ. ມັນຕ່ຳ ໄປທາງໃດກໍຢາກຕ່ຳ ແລ້ວກໍປ່ອຍໃຫ້ເພິ່ນໄປກ່ອນ. ເມື່ອຍບໍ່? ໂອ້ ເມື່ອຍ ເມື່ອຍ ເມື່ອຍ. ໄປ ລຸຍ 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 ໃຫ້ມັນຮອດຊະ. ອ່ະ ຍັງບໍ່ເຫິງດອກ. ອັນໜັກກວ່າເນາະ. ແມ່ນ ໄກ່ກໍຈົນເງົາຕົກໂຫບແລ້ວທຸກຄົນເອີຍ. ໄປ ລຸຍ. ໄກ່ມ່ວນ. ໂອ້ ແຕກຖີບເລີຍທຸກຄົນເອີຍ. ມື້ຄືນນີ້ໂລດນະນີ້ ເບິ່ງນີ້ ປາດໂທ້ ມັນກິນໝາກບົກນີ້ນະທຸກຄົນນີ້ ນີ້ ຍັງປຽກໆເລີຍທຸກຄົນ. ສົງໄສມື້ເຊົ້ານີ້ນະ. ຮອດຖຽງນານ້ອຍແລ້ວບາດນີ້. ໂອ້ ມີແຮງເລີຍ. ໂອ້ ມີແຮງທຸກຄົນ. ໂອ້ ເຫັນນະ ໂອ້ ເຫັນໄດ້ດີເນາະ. ຮອດຖຽງນານ້ອຍແລ້ວທຸກຄົນ. ໂອ້ ຄັກແລ້ວ ເບິ່ງ ໄປ ປິດເຄື່ອງ. ໂອ້ຍ ຄັກແລ້ວບາດນີ້. ຈັກຊົ່ວໂມງນາຍພານເຮົາມາຮອດນີ້? 40 ນາທີ. 40 ນາທີ. ແມ່ນ. ໂອ້ ຖືວ່າຊ້າໄດ໋ນີ້. ຊ້າບໍ່? ມາກັບພັນຮຽງຫັ້ນ 30 ນາທີ. ໂອ້ ເຮົາຄ່ອຍມາ. ແມ່ນ ເອົາໄກ່ອອກ ເອົາໄກ່ອອກ ໃສ່ໄກ່ເອົາມາພີ້. ຫຼັງຈາກມາຮອດຖຽງນານ້ອຍແລ້ວທຸກຄົນ ເຮົາກໍຊິເອົາເຄື່ອງຂອງໄວ້ນີ້ນະ ເພາະວ່າມື້ນີ້ບໍ່ໄດ້ຂຶ້ນ ບໍ່ໄດ້ຂຶ້ນເທິງທຸກຄົນ. ພຸ້ນແຫຼະ ມື້ອື່ນພຸ້ນແຫຼະ ຈັ່ງຊິໄດ້ຂຶ້ນໄປເຮັດຖຽງ ຫຼືວ່າເຮັດກະໂຕບຢູ່ພູອາເລົານະ. ຜັກຫອມນີ້ກໍຍັງຂຽວຄືເກົ່າທຸກຄົນ ນີ້ ໂອ້ ງາມເລີຍນະ. ບ່າວສັນຍາປູກຜັກເສີມ ເບິ່ງ ຊິໄປເບິ່ງເປັນຢູ່ບໍ່ເນາະ. ເອົາມາແຕ່ເຊພຸ້ນໃດ໋ທຸກຄົນ ປູກມື້ຊິກັບບ້ານຮະ. ໂອ້ ເປັນຄືກັນນະ ແຕ່ວ່າມັນບໍ່ມີຜົນ ນີ້ທຸກຄົນ ເປັນຢູ່ ມັນບໍ່ຢາກມີຜົນທຸກຄົນເອີຍ. ຫຼືວ່າໃຫ້ໄກ່ຕໍ່ນີ້ບໍ່ ເຮັດເຮືອນໃຫ້ມັນ ໃຫ້ມັນຂີ້ຫຼາຍໆ ແລ້ວກໍເອົາຂີ້ມັນໃສ່. ເຮັດຫຍັງພັນທອງຫັ້ນນະຮະ? ໃສ່ໝອງ. ປ້ອ ນ້ຳຍັງເລິກປານນັ້ນພຸ້ນບໍ່ນະຮະ? ປາດໂທ້ ເລິກອີ່ຫຼີໃບໄມ້. ມີແຕ່ໃບໄມ້ຫຼາຍ. ຖືກແຕ່ປາຕອງແຫຼະອັນນີ້ຮະ. ມື້ອື່ນນີ້ຢ້ານເຈົ້າຂີ້ຄ້ານປົດປາຕອງ. ເອົາລົງຈົມໆໂລດ ມັນຈະບໍ່ຖືກປາຕອງ. ກິນເຂົ້າກ່ອນທຸກຄົນເອີຍ. ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາຊິໄດ້ໄປຢາມກັບດັກພານທອງເພິ່ນ. ເພິ່ນໃສ່ ໂອ້ຍ ດົນເຕີບເລີຍທຸກຄົນເອີຍ. ແຕ່ດົນລະບໍ່ນາຍພານ? ຈັກວັນຫຼາຍໆ ເບິ່ງດູ. ປະມານທິດໜຶ່ງ. ທິດໜຶ່ງ. ປາດໂທ້ ສົມຄວນຫຼາຍ. ເພາະວ່າມື້ຄືນນີ້ເຮົາຝັນດີຢູ່ທຸກຄົນ. ຝັນເຫັນຜູ້ຍິງເຂົາເຈົ້າວ່າເມື່ອຍຢູ່ເມື່ອຍນອນແລ້ວໃນນີ້ ເພິ່ນວ່າ ຫິວນ້ຳກໍຫິວ ແລ້ວຕິດກັບດັກພານທອງກໍມີນະ. ເມື່ອຍກິນກັບແຈ່ວ ແລ້ວກໍກິນກັບກາເຟທຸກຄົນເອີຍ. ເປັນຈັ່ງໃດພານທອງ ແຊບຢູ່ບໍ່? ບໍ່ກິນບໍ່ເຂົ້າກັບກາເຟຄືຂ້ອຍນີ້? ກິນບໍ່ໄດ້. ກິນເຂົ້ານຳກ່ອນ ຈັ່ງຊິໄປກິນກາເຟນຳຫຼັງ. ນີ້ແຫຼະ ມື້ຕຳບິດທຸກຄົນເອີຍ. ທີມງານກໍມາບໍ່ຄົບ ຄິດຮອດທີມງານເດ້ເນາະ. ເພື່ອວັນທີ 5 ພໍ້ກັນເນາະ. ແລ້ວພັນມອງວ່າຊິມາມື້ນີ້ແມ່ນບໍ່? ແມ່ນແຫຼະ ເພິ່ນວ່າຊິຍ່າງຂຶ້ນມາ. ຍ່າງຄ່ຳໆຂຶ້ນມາຈັກ. ເພິ່ນບອກຫັ້ນໃດ ວ່າຊິຂຶ້ນຫຼັງພູ ບໍ່ໄດ້ຂຶ້ນຊ້ຳທຸກຄົນ. ຊິໄປຫາຕໍ່ໄກ່ນະບັດນີ້. ຊ່ວງນີ້ກໍ 2 ໂມງປາຍໆແລ້ວ. ພໍດີຍ່າງໄປ ພໍດີ 3 ໂມງປາຍ ຊິໄປຫາເບິ່ງຕົ້ນໝາກພັບພຸ້ນແຫຼະທຸກຄົນເອີຍ ວ່າມີແນວເຂົ້າບໍ່ຫຼືບໍ່. ຮອດທາງເບິ່ງຕົ້ນໝາກພັບແລ້ວທຸກຄົນ ເຮົາຊິໄປເບິ່ງວ່າມີແນວມາກິນບໍ່ຫຼືບໍ່ນະ. ຄັນວ່າບໍ່ມີ ເຮົາກໍຈະບໍ່ໄດ້ມານັ່ງມື້ແລງທຸກຄົນ ຄັນວ່າມີກໍຈະມານະ. ເມື່ອຍ ທັງເມື່ອຍທັງແດດທຸກຄົນເອີຍ. ມາແບບນີ້ບໍ່ໄດ້ຖືນ້ຳນີ້ ໂອ້ຍ ອັນຕະລາຍທຸກຄົນ. ຫິວນ້ຳມາແບບນີ້ ບໍ່ໄຫວ. ຮອດ ຕົ້ນໝາກພັບແລ້ວທຸກຄົນເອີຍ. ມີແນວກິນຢູ່ບໍ່ນາຍພານ? ໂອ້ ຫອຍໝູນີ້ເດ້ທຸກຄົນ. ນີ້ຫອຍຢູ່ທຸກຄົນ ນີ້ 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 ໂອ້ ມັນກິນເດີທຸກຄົນ. ໝາກໂຕໄລຫຼົ່ນນີ້ເສັດໝົດເນາະ ເພາະວ່າຊ່ວງນີ້ມັນບໍ່ມີແນວກິນນະທຸກຄົນ. ທາງພານທອງກໍກັບແຫຼະທຸກຄົນ. ເຮົາຊິຫາຕໍ່ໄກ່ແຖວນີ້ແຫຼະທຸກຄົນ ແຖວບໍລິເວນນີ້ແຫຼະນະ ເພາະວ່າຍັງບໍ່ທັນມີໃຜຕໍ່ເທື່ອ. ຫຼັງຈາກນັ້ນເຮົາກໍຊິຂຶ້ນໄປຕໍ່ທາງນັ້ນທຸກຄົນ ແລ້ວກໍຊິຕໍ່ທາງນັ້ນ ກໍເມືອຖຽງເລີຍນະ.ມັນບໍ່ເຂົ້າມາຊ້ຳທຸກຄົນເລີຍ. ເຮົາປັກແປ້ນໂພດນະ. ອີກຢ່າງເຮົາຂຶ້ນຕົ້ນໄມ້ກໍແມ່ນຂີ້ໄຫ້ຫຼາຍອີ່ຫຼີ ເຂົ້າຫູເຂົ້າຕາຢູ່. ໂອ້ຍ ບໍ່ສັນຍາບໍ່ໄຫວ ຢ້ານຕົກແຕ່ຕົ້ນໄມ້ ກໍເລີຍວ່າລົງໄປຕໍ່ມຸມໃໝ່ທຸກຄົນ. ຂຶ້ນດ່ານແລ້ວກໍຢາກແດດແລ້ວເດ້ທຸກຄົນເອີຍ. ໂອ້ຍ ເພື່ອຊິໄດ້ຍ່າງຂຶ້ນມາຮອດພີ້ນະ. ນີ້ ໃບໄມ້ມັນຫຼົ່ນໝົດແຫຼະ ມັນຫາກິນຍາກ ເວົ້າງ່າຍໆນະ. ຫາຕໍ່ໄກ່ ຫາຕໍ່ຫຍັງກໍມັນບໍ່ຢາກເຂົ້າ ມັນແດດແຮງເລີຍທຸກຄົນ. ໂອ້ ເມື່ອຍຕໍ່ແລ້ວທຸກຄົນເອີຍ ບໍ່ຄືຕໍ່ໃນດົງ. ຕໍ່ແຖວດ່ານນີ້ມັນບໍ່ຢາກເຂົ້າ ຄັນຕອນເຊົ້າເຂົ້າດີ. ໂອ້ ມາຕໍ່ທຸກຄົນ ໂອ້ ໄກນະ. ລໍລຸ້ນນຳກັນວ່າມັນຊິເຂົ້າບໍ່ຫຼືບໍ່ນະ. ຄ່ຳແລ້ວທຸກຄົນເອີຍ ໄກ່ປ່າມັນມາຮອດແຕ່ຫັ້ນນະ. ນີ້ຈັ່ງວ່າມັນເຫັນບ່າວສັນຍາຢູ່ນີ້ນີ້. ໂອ້ຍ ເຮົາຢູ່ແປ້ນໂພດທຸກຄົນ. ໂອ້ຍ ແບບນີ້ບໍ່ໄດ້ ບໍ່ໄດ້ ຊຸດໜ້ານີ້ຊິຫາຢູ່ບ່ອນຄັກໆນະ. ຜູ້ໃດເສຍດາຍຂອງ ເຫັນແລ້ວກໍບໍ່ໄດ້ທຸກຄົນເອີຍ. ຄິດວ່າຊິໄດ້ກິນແລງ ບໍ່ໄດ້ຈ້ອຍ. ມືດແລ້ວທຸກຄົນເອີຍ ຕອນນີ້ມີແຕ່ຊິກັບທັບນະ. ມື້ນີ້ຈັກຊິໄດ້ກິນຫຍັງລະບັດນີ້. ພານທອງໄດ້ນົກກະໄຄ. ໃບໄມ້ມັນຫຼົ່ນ ມັນຫາກິນຍາກ. ມືດແລ້ວທຸກຄົນເອີຍ ບາດນີ້ ບໍ່ຮູ້ວ່າທີມງານເຂົາເຈົ້າກັບຫຼືຍັງນະ. ບັນຍາກາດຍາມຄ່ຳໆ ຢູ່ແຖວຫົວພູ. ຄ່ຳແລ້ວທຸກຄົນເອີຍ ບາດນີ້ກັບກ່ອນ ບໍ່ໄດ້ຫຍັງກິນແລງເລີຍນະ. ໂອ້ຍ ຄ່ຳແຮງແລ້ວ ເພື່ອຊິຮອດທັບທຸກຄົນ. ບໍ່ຮູ້ວ່າທີມງານເຮົາໄດ້ຫຍັງແດ່ນະ. ຖ້າພານທອງໝານນົກກັບກະຮອກກໍຍັງດີນະ ພໍໄດ້ກິນແລງ. ແຕ່ບ່າວສັນຍານີ້ໄກ່ເຂົ້າຢູ່ ມັນເຂົ້າບໍ່ເຖິງ ມັນເຫັນເຮົາກ່ອນນະ. ມື້ອື່ນ ມື້ອື່ນທຸກຄົນ ບ່າວສັນຍາຊິຢູ່ແບບໃກ້ໆເລີຍ ແບບບໍ່ໃຫ້ໄກ່ເຫັນເລີຍນະ. ມື້ໃດກໍບໍ່ໄດ້ທັບ ມື້ໃດກໍບໍ່ໄດ້ທັບ ມື້ແລງຊິເລາະໝົດຄືນ ເບິ່ງເປັນຈັ່ງໃດ. ບາງທີກໍຊິໄປນັ່ງດັກບັກເວີມື້ແລງ. ຫ້ງແລ້ວທຸກຄົນເອີຍ ໄຜ່ເຮົາກໍບໍ່ໄດ້ຖືນະ. ໂອ້ຍ ຕາເວັນຕົກໝົດແລ້ວ. ບໍ່ຮູ້ວ່າທີມງານເຮົາໄດ້ອີ່ຫຍັງແດ່ນະ. ຫິວເຂົ້າກໍຫິວ ຫິວນ້ຳກໍຫິວ ເພື່ອຊິຮອດຖ້ຳນີ້ກໍຍັງຫຼັກໜຶ່ງ. ເລີ່ມຊິບໍ່ເຫັນຫົງຫົນທາງແລ້ວນະ. ບັນຍາກາດຍາມຄ່ຳໆ ທຸກຄົນເອີຍ. ຮອດຖ້ຳພໍດີ ບໍ່ເຫັນຫົງເລີຍນະທຸກຄົນເອີຍ. ໂອ້ຍ ຄົນຖືໂຄມຮອດຖ້ຳກ່ອນ ຄົນບໍ່ໄດ້ຖືຮອດນຳຫຼັງ. ໂອ້ຍ ຍັງນະ ມານແລ້ວບໍ່? ເຫັນບໍ່ນີ້? ຮະ? ຈັກມາຈັກບໍ່ມາເດ້ນີ້. ໂອ້ ໃສ? ນີ້ເດ້ນີ້. ໃສໂຕມັນ? ອັນນີ້ຫະ ຍັງເປັນໄດ໋ ຄືນໃໝ່ ຈັດໄດ້ໄດ໋ຄືນໃໝ່. ໃສ? ອັນນີ້ປູກໄວ້. ຮຽບຮ້ອຍ ຄືນໃໝ່. ຕໍ່ບໍ່ໄດ້ນີ້ຫະ? ເຈົ້າບໍ່ ໃກ້ໆເຈົ້ານັ້ນແຫຼະ. ຄືວ່າຄັນແອກໆ ແອກໆ ແອກໆ ແອກໆຢູ່. ໂອ້ຍ ນາຍພານເອີຍ. ຈັ່ງໃດ? ເຊົາເດີ ຕໍ່ໄກ່ກາງເວັນໄປຜູກໃນດ່ານນີ້ ມັນບໍ່ອອກ. ໃຜບອກໄປຜູກໃນດ່ານ? ຂ້ອຍນີ້ແຫຼະ. ໂອ້ຍ ເມື່ອຍເດ້ທຸກຄົນເອີຍ. ເປັນຈັ່ງໃດ ຕໍ່ໄກ່ຫັ້ນ ເວົ້າສູ່ຟັງໜ່ອຍດູ. ຂ້ອຍຫັ້ນບໍ່ໄດ້ຕໍ່ ໃຜໃໝ່ຕໍ່ ໃຜເປັນຜູ້ປັກໃຫ້? ຂ້ອຍປັກ. ເດ້ ນາຍພານນີ້ເປັນຄົນປັກ. ອໍ ຫ່າງສ່ຳໃດກັບໄກ່ປະມານວ່າ? ກະຂ້ອຍປັກນີ້ບໍ່ເຄີຍປັກແບບນີ້ຈັກເທື່ອເລີຍ. ຈະປັກແບບໃດ? ຂ້ອຍປັກຫຸ້ມເລີຍ ບັກກວ້າງໆເລີຍ. ຫ່າງກັນສ່ຳໃດ? ຫ່າງກັນປະມານວ່າ? ຫ່າງກັນບໍ່? ແມ່ນ. ກະຫ່າງປະມານພີ້ແຫຼະ ພີ້ແຫຼະລູກ. ໂອ້ ຫ່າງກັນນະ. ນອນແບບຊີ້ບໍ່? ເອີ ນອນເລີຍ. ນອນ. ບໍ່ໄດ້ຕັ້ງແບບນີ້? ບໍ່. ປັກແລ້ວເຂົາກໍໄປຢາມກັບຫຼັກ ກັບຫຼັກກໍບໍ່ທຳງານອີ່ຫຍັງ ມັນບໍ່ທ່ຽວ. ມັນບໍ່ທ່ຽວຊ້ຳ. ໄປໄດ້ພານໃໝ່ ອັນມັນເຂົ້າມານີ້ດົນເຕີບບໍ່ ມັນຈັ່ງໄດ້ເຂົ້າ? ມັນເຂົ້າມານີ້ພໍດີສາມເທື່ອ ບ່າວສັນຍາເອີຍ. ເຂົ້າມາຮອບແລກນີ້ ເຂົ້າມານີ້ມັນເຕະກັນຮອບແລກນີ້ ມັນບໍ່ເຕະໄອ້ນີ້ ມັນບໍ່ເຕະຄືນ ມັນບໍ່ເຕະຄືນ ເພາະວ່າຊິທັບແຫຼະ. ບາດນີ້ມັນບິນເຈີດລົງລຸ່ມພຸ້ນ ບິນເຈີດລົງລຸ່ມແຫຼະ ກັບເຂົ້າມາຮອບທີສອງ ມາເຕະກັນອີກ ເຕະກັນອີກ ຮອບທີສອງກໍຍັງບໍ່ເຕະຄືນອີກ. ໂອ້ ເຕະຮອບທີສາມຈັ່ງໄດ້ເຕະ. ຂ້ອຍຄິດວ່າເສັດໄກ່ນາຍພານນີ້. ເຈົ້າຢ້ານບໍ່ໄດ້ກໍພໍແຮງ. ຂ້ອຍຢ້ານບໍ່ໄດ້ກໍພໍແຮງ. ຂ້ອຍວ່າຊິທັບແຫຼະ ມັນຫາກບັງ ມານແລ້ວ ມານແລ້ວ ພານໃໝ່ ຂະໜາດພານໃໝ່ເດ້ນີ້ ບ່າວສັນຍາຍັງບໍ່ໄດ້. ໂອ້ ທຸກຄົນເອີຍ ຫົກເທື່ອ. ແກ້ມືເດີ ແມ່ນ ບືນຊິແກ້ມື ຫົກເທື່ອມັນເຂົ້າມາບໍ່ເຄີຍໄດ້. ເຄີຍແຕ່ແລ່ນໄປ. ເຈົ້າວ່າຄືນບໍ່ມານ ມານແລ້ວບາດນີ້ ຄືນ ມານແລ້ວ. ເບິ່ງ ຊິໃຫ້ເບິ່ງໄກ່ທຸກຄົນ ມານອີ່ຫຼີເພິ່ນນີ້ທຸກຄົນ. ໂອ້ ນີ້ແຫຼະໄກ່ປ່າໂຕເປັນໆ ທຸກຄົນເອີຍ ຕາແດງໃຈວາຍເລີຍ. ບ່າວສັນຍາຕິບໍ່ໄດ້ ເຮັດແນວໃດກໍບໍ່ໄດ້ທຸກຄົນ. ຊິເຮັດແບບໃດອັນນີ້ນະ ນາຍພານຊິເອົາໄວ້ຊິລ້ຽງບໍ່? ຊິກິນຫັ້ນແຫຼະ. ອໍ ກິນກໍມື້ອື່ນພຸ້ນແຫຼະ ຖ້າໄລ່ມາອີກກ່ອນ. ກິນຜູ້ດຽວກໍບໍ່ແຊບເນາະ. ແນວເຈົ້າບໍ່ກິນນຳ. ບໍ່ກິນນຳໄດ໋ ກິນແຈ່ວໄປກ່ອນທຸກຄົນ ເພິ່ນວ່າ. ສາມເທື່ອເຂົ້າຈັ່ງໄດ້. ແມ່ນ ສາມເທື່ອ. ປາດໂທ້ ຄັກໆໆໆ ເຈົ້າມານແລ້ວ ມານແລ້ວ. ນີ້ແຫຼະທຸກຄົນ ພານໃໝ່ ຝີມືພານໃໝ່ ແຕ່ວ່າພານທອງເປັນຄົນປັກໃຫ້. ໃສຫາງມັນໄປໃສອັນນີ້ຫະ? ນີ້ເດ້ຫາງມັນ. ອໍ ຫາງມັນເອົາໄວ້ແລ້ວ. ມັນອອກ ມັນດີ້ນຫຼາຍ ມັນອອກ. ໂອ້ ດີ້ນຈົນອອກ. ເອົາ ມື້ອື່ນບ່າວສັນຍາຊິແກ້ມືທຸກຄົນເອີຍ. ມາທຸກຄົນ ກິນເຂົ້ານຳກັນທຸກຄົນ. ນີ້ແຫຼະອາຫານແລງ ໄດ້ໄກ່ກັບພານທອງບໍ່ກິນ. ຊຸມເຈົ້າຄືບໍ່ກິນໄກ່ ຊຸມເຈົ້າໄດ້? ຖ້າກິນຮອບເຈົ້າມື້ອື່ນ. ຄັນຂ້ອຍບໍ່ໄດ້ຫັ້ນເດ້ສະ? ໂອ້ຍ ບໍ່ໄດ້ກໍຈຳເປັນແລ້ວບາດນີ້. ກິນແຈ່ວໄປກ່ອນເນາະ. ມາເດີ ຢ່າຈ່ວຍເອີຍ ມາກິນນຳກັນເດີ. ເຈົ້າບໍ່ໃຫ້ໄດ້ໝູ ກໍກິນແຈ່ວເຜັດແບບນີ້ແຫຼະ. ມາກິນນຳກັນໂລດ ເອີຍ ມາກິນນຳກັນ. ຄັນວ່າໄດ້ໝູຫັ້ນ ໂອ້ຍ ຊິເຮັດໃຫ້ຄັກໆໂລດເນາະ. ຜາຍເປັນຜາຍທຸກຄົນເອີຍ. ເປັນຈັ່ງໃດຖືປືນລົມຫະ? ບໍ່ເຫັນເລີຍບໍ່ນົກ? ໄດ້ຍິງນົກຕົວດຽວ. ນົກຫຍັງແຫຼະ? ນົກຮອນຈຸກ. ນົກກະແທດ. ຮອນຈຸກ. ບັດເຮົາຍ່າງຄືຈະວ່າເຫັນແຕ່ນົກອັນກະແຊວຫາງບ່ວງ. ຂ້ອຍກໍເຫັນຄືກັນ. ຢູ່ແບບນີ້ແບບນີ້ໂລດ ແມ່ນບໍ່? ແມ່ນ. ຍິງຕົກລົງຫາກໍບໍ່ເຫັນ. ມັນເຮັດສາຍໃດ ມັນຕັ້ງເຮັດສາຍໃດ? ຂ້ອຍເຫັນແລ້ວໂກໂກ້ໃຫຍ່ ໂຕສຳເພດເຂົາຊື້ບໍ່ແຫຼະ? ໂກຫຍັງ? ໂກໂກ້ ແນວໃດ? ກັບແກ່. ໂຕໃຫຍ່ໃດ ນີ້ຕົ້ນມັນຫຼອນຮະ. ບໍ່ໄປປ້ຳເອົາໂລດ ຄັນຜູ້ໃດຢາກໄດ້ ເຫັນຄັກອີ່ ບັກໃຫຍ່ໜຶ່ງ. ມີແຕ່ວ່າກິນເຂົ້າແລ້ວ ແລ້ວກະເລີ່ມໄປຫາໄຕ່ຕາເນາະ. ໄປ ໄປ. ເອົາ ທຸກຄົນ ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກໍຊິໄດ້ພັກຜ່ອນກ່ອນນະ ເພາະວ່າເພຍ ທຸກຄົນ ໄປມື້ນີ້ໝົດມື້ເລີຍ ລ່ອງໃຕ້ ລ່ອງເໜືອ ວ່າຊິໄປຫາອັນນອນຕົ້ນໝາກໄມ້ກໍບໍ່ໄດ້ໄປ ທຸກຄົນເອີຍ. ວ່າຊິຂຶ້ນພູເລົາກໍບໍ່ໄດ້ຂຶ້ນ ພຸ້ນແຫຼະ ມື້ອື່ນພຸ້ນແຫຼະ ຫາຕໍ່ໄກ່ກໍບໍ່ໄດ້ນະ ໄກ່ເຂົ້າຫົກເທື່ອທຸກຄົນ ແຕ່ວ່າບໍ່ໄດ້ຈັກເທື່ອເລີຍ. ບັດນີ້ບ່າວສັນຍາຊິເຮັດຄັກໆນະ ອາຍໝູ່ ເພາະວ່າອ້າຍພານໃໝ່ນີ້ທຸກຄົນ ເພິ່ນມາບາດດຽວເພິ່ນກໍໄດ້ເລີຍນະ ໄດ້ໜຶ່ງແຕ້ມເລີຍໄກ່. ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຂອບມົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ ແລະກໍຂອບມົກຂອບໃຈ FC ທີ່ຮັບຊົມຄລິບນີ້. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ. ໂອເຄ ທຸກຄົນ.